ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບກັບຊ່ອງພໍ່ແມ່ບັກດາ Channel ເກົ່າພີ່ນ້ອງ. ມາພີ່ນ້ອງ ມາມື້ນີ້ແກງໜໍ່ໄມ້ພີ່ນ້ອງ ຮ້ອນໆ ແກງໜໍ່ໄມ້ສົດພີ່ນ້ອງ ກິນກັບຜັກບຸ້ງແດງມື້ນີ້. ມາໃສ່ໝາກບວບນຳ ແລ້ວໃສ່ກະດູກໝູ ມາເດີພີ່ນ້ອງເດີ ແຊບໆ. ເອົານີ້ຮ້ອນໆຄືເກົ່າ ມາ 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 ແຊບ. ແຊບ. ມີແຮງຍາວເລີຍ. ມາ ແຊບໆນຳກັນ. ມື້ນີ້ຜັກບໍ່ຫຼາຍທຸກຄົນ ມີແຕ່ຜັກບຸ້ງ. ສົດນ້ຳດອງຄໍ. ໜໍ່ໄມ້ສົດກຳລັງອອກ ໃສ່ຜັກກະແຍງ ໃສ່ຜັກກະແຍງເປັນ. ແຊບ. ໃສ່ຜັກກະແຍງ ຫອມໆ ພີ່ນ້ອງ ຜັກກະແຍງຂຽວໆເລີຍ. ໃກ້ຊິຮອດສົງການ ບໍ່ໄດ້ແຮງຮ້ອນ ທຸກຄົນເອີຍ ເອີ. ຮ້ອນແບບຝົນບໍ່ຕົກ. ເອົາລະ ເປັນຈັ່ງຊີ້ເດ້ບາດ. ໄດ້ຍິນແຕ່ເຂົາເຮັດກໍ່ສ້າງ ໄດ້ຍິນບໍ່ທຸກຄົນ? ເຂົາເຈົ້າເຮັດກໍ່ສ້າງ ຕັດເຫຼັກ ຕັດເຫຼັກແລ້ວກໍກໍ່. ກະດູກໝູ. ແກງແບບບ້ານເຮົາພີ່ນ້ອງ. ແບບບ້ານເຮົາເລີຍ. ໂອເຄທຸກຄົນ ຄລິບນີ້ກໍຂໍຂອບໃຈທຸກຄົນເນາະ ທີ່ເຂົ້າມາກົດໄລກົດແຊ ກົດຕິດຕາມເນາະ ບໍ່ວ່າທາງເຟສບຸກ ຫຼື ທາງຢູທູບເນາະ. ສຳລັບຄລິບນີ້ກໍຂໍລາໄປກ່ອນເນາະ ຄລິບໜ້າພົບກັນໃໝ່ ເອີຍ ບາຍ.